ກາບສະບາຍດີເດີພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ທາງແມ່ເພິ່ນກະມາທາງເຮືອນນ້ອງທົງພໍ່ແມ່ພີ່ນ້ອງເອີຍ. ເອົ້າ ມົດກະຫຼາຍບັດນີ້ເນາະພີ່ນ້ອງ ມົດສົ້ມ ມົດແດງ. ໂອ້ ຕອນນີ້ທາງນ້ອງລິນເພິ່ນກະຈູດຂີ້ເຫຍື້ອເນາະພີ່ນ້ອງ. ທາງແມ່ເພິ່ນກະມາແລ້ວກະຖາງປ່າໃນເຮືອນນີ້ເນາະ. ເອົ້າ ຕອນແລກວ່າຊິພາກັນໄປຫາຕັດຟືນ ແຕ່ຖາງປ່ານີ້ແລ້ວ ໜ້າຈະໄດ້ໄປຫາຕັດຟືນເນາະພີ່ນ້ອງ. ໂດຍ. ວ່າຊິເອົາອອກເບິດເຫງົ້າແລ້ວເນາະ ແຕ່ແມ່ເພິ່ນຢາກມາຖາງ ແຕ່ນ້ອງທົງວ່າຊິກົນເອົາອອກເບິດເຫງົ້າ. ກໍເລີຍໃຫ້ແມ່ເພິ່ນຖາງອອກຊະ. ຖາງໄລ່ມົດໄລ່ອີ່ຫຍັງອອກກ່ອນເນາະ ຈັ່ງຄ່ອຍມາຖາງໃຫ້ມັນອັນນັ້ນເນາະພີ່ນ້ອງ ຖາງຂຸດເອົາເຫງົ້າອອກ. ບໍ່ຮູ້ວ່າມັນຊິເກີດອີກຫຼືບໍ່ເນາະພີ່ນ້ອງ ຖ້າວ່າຂຸດເອົາເຫງົ້າອອກແລ້ວກະ ທາງນ້ອງທົງກໍຍັງບໍ່ຮູ້ຄືກັນພີ່ນ້ອງເອີຍ. ໂດຍ ພວກທາງນ້ອງລິນເພິ່ນກະຈູດຂີ້ເຫຍື້ອແລ້ວທາງໃນພຸ້ນ. ເອົາ ສະບາຍດີແມ່. ສະບາຍດີ. ເອົາ ຕອນນີ້ທາງແມ່ເພິ່ນກຳລັງຖາງ. ພ້າໃຜຊະອັນນີ້ນະ ພ້າເຮົາບໍ່? ເອົາ ມີແຕ່ພ້າດວງດຽວບາດ. ໃຊ່ແລ້ວນ້ອງລິນເດ້ ນ້ອງລິນ ນ້ອງລິນ ມາຖາງປ່ຽນອີ່ແມ່ແດ່ເດີ. ຖາງປ່ຽນອີ່ແມ່ແດ່. ແຕ່ວ່າປ່ານີ້ເພິ່ນຖາງແລ້ວເນາະພີ່ນ້ອງ ເພິ່ນຖາງແປນແລ້ວປ່າໂຕນີ້. ບໍ່ຮູ້ວ່າເພິ່ນມີເຈົ້າຂອງຫຼືບໍ່ເນາະ ດິນໂຕນີ້ ໜ້າຈະມີແຫຼະເຈົ້າຂອງເພິ່ນ ເພິ່ນຈຶ່ງມາຖາງເນາະ. ໄປຈ້າງຕິ ຈ້າງໃນຕຸກວ່າ 500,000. ຮະ? ຈ້າງໃນຕຸກຖາງ 500,000. ເອີ ເຂົາຈ້າງ. ຖາງໝູ່ມາເສຍຫຍ້າຫັ້ນເດ້. ຜູ້ເຮົາຢູ່ແຖວໆຍັງບໍ່ໄດ້ຮູ້ນີ້. ໄປຕັດຟືນຢູ່ບໍ່ແມ່ ຕອນແລງ? ຕັດນັ້ນແຫຼະ. ເອົາມາພ້ອມໜຶ່ງ ຕຽມນະ. ລິນ ສັບເຫງົ້າມັນອອກນຳ ເຫງົ້າໄມ້ ເຫງົ້າໄມ້ຢາຄິວເນາະ. ແດດແຮງລະບາດນີ້ ຊິຖາງຈັ່ງໃດຫຍ້ານັ້ນນະແມ່? ຖາງຍາກເດ້ຫຍ້າ ຫຍ້າມັນລາມຕາມແຄມຮົ້ວເນາະ ຫຍ້ານີ້ ເຂົາເອີ້ນຫຍ້າອີ່ຫຍັງກ່ອນ? ຫຍ້າໃບຍາວໆ ນັ້ນເນາະ. ໄດ້ເສຍມັນ ໄດ້ເງິນຊັບເນາະ. ອັດປະຕູແຫຼະ ລິນອອກມານະ ຢ້ານໝູໝາອີ່ຫຍັງເຂົ້າເຮືອນເດ້. ໄປຫາປິດປະຕູໄວ້ກ່ອນໄປ. ປິດປະຕູຮົ້ວເນາະ ຢ້ານມີໝາຄົນອື່ນເພິ່ນເຂົ້າ ເປັດໄກ່ເຂົ້າເນາະ ພໍ່ແມ່ພີ່ນ້ອງ. ເອົ້າ ກະບໍ່ຄ່ອຍຮົກປານໃດ ພໍ່ແມ່ພີ່ນ້ອງເອີຍ. ແມ່ເພິ່ນກະມາຖາງຊ່ອຍນ້ອງທົງ ເພາະວ່າທາງນີ້ເພິ່ນຖາງຮຽບຮ້ອຍແລ້ວເນາະ. ທາງນີ້ອັນເປັນດິນເພິ່ນຈ້າງທາງແມ່ນ້ອງໂຊກເພິ່ນຖາງ ກະເລີຍແປນແດ່. ທາງນ້ອງທົງກັບແມ່ກະເລີຍຖາງໝ່ອງແຄມຮົ້ວໃຫ້ແປນເນາະ ພໍ່ແມ່ພີ່ນ້ອງ. ເພາະວ່າບໍ່ຄ່ອຍໄດ້ຍ່າງໄປຍ່າງມາແຖວນີ້ ແລ້ວມັນກະເລີຍແບບ ມັນເປື້ອນເນາະ ພໍ່ແມ່ພີ່ນ້ອງ. ມັນອັນນັ້ນ ບໍ່ແມ່ນມັນເປື້ອນ ມັນຮົກ ພໍ່ແມ່ພີ່ນ້ອງເອີຍ. ຖ້າເຮົາຍ່າງໄປຍ່າງມາແຖວນີ້ນະ ອາດຈະແປນເນາະ ພໍ່ແມ່ພີ່ນ້ອງເນາະ. ພ້າກໍບໍ່ຄ່ອຍເຂົ້ານະ ມັນບໍ່ມີແນວພົນຫັ້ນແຫຼະ. ຄືເພັດຢູ່ອັນຕະຫຼາດນັ້ນແຫຼະ ສາມແນວ. ຮ້ອນ. ທາງໃນກໍແປນໝົດແຫຼະ ຍັງເຫຼືອແຕ່ທາງນອກຮົ້ວນີ້ແຫຼະ ກະຮົກແດ່. ທາງເມຍເພິ່ນ ມາແດງ ມົດແດງຢູ່ແຄມຮົ້ວ. ຝົນຕົກມາມັນກະອັນນັ້ນຄືເກົ່າ ເກີດຄືເກົ່າເນາະ ຄັນບໍ່ເອົາເຫງົ້າອອກ ຖາງຕະຫຼອດ. ຕ້ອງເຮັດກ້ຽງໆ ຢູ່ນອກຮົ້ວກໍໄດ້ ຄະແນນແບບບໍ່ຢາກໃຫ້ມັນເກີດນະ ແບບເອົາເຫງົ້າອອກພ້ອມນະ ມັນຈະບໍ່ເກີດອີກ. ຢູ່ທາງໃນພຸ້ນ. ມື້ນີ້ໃຫ້ອີ່ແມ່ຖາງກ່ອນ ມື້ນີ້ໃຫ້ແມ່ຖາງ ແລ້ວກໍມື້ໜ້າເນາະ ຊິມາຂຸດເອົາເຫງົ້າອອກໃຫ້ພີ່ນ້ອງເອີຍ ກໍພໍໃຫ້ມັນບໍ່ເກີດຫຼາຍ. ຝົນເນາະ ມັນພາກັບມັນຕະໜ່າງ ຢາກຍາກກັບຕະໜ່າງແດ່ແຫຼະວະ. ເອົາດີເດ້ນ້ອງລິນ ບໍ່ແມ່ນຊິສັບເອົາ ສັບຕະໜ່າງເດ້. ໂອ້ ຮູ້ຢູ່ມົດກະປົບກວ່າ ບໍ່ຕ້ອງອັນນັ້ນນ້ອງລິນ. ມັນມີມົດເນາະ ມັນມີມົດ ມົດອັນແດງ. ຖາງອັນໃຫ້ມົດ ໄລ່ມົດໜີກ່ອນ ມື້ໜ້າຈັ່ງຄ່ອຍອັນ ກົ່ນເຫງົ້າອອກ. ເອົ້າ ໂຕເທິງນີ້ຄືບໍ່ຕັດໃຊ່ໄໝ? ມັນແຮງກັດເພິ່ນ. ພຸ້ນ ຢູ່ໃນຮົ້ວພຸ້ນ. ເຫງົ້າໄມ້ໂຕນີ້ຢູ່ໃນຮົ້ວພຸ້ນເນາະ. ມັນຕັດບໍ່ໄດ້ ມັນຄາກັບອັນນີ້ ມັນຢູ່ໃນຫົວ. ເອົາຢາແລ້ວແມ່. ອັນນີ້ຝາບ້ານ. ເອົ້າ ກໍຖືວ່າແປ້ນແລ້ວເດ້ ໝ່ອງນີ້ນະ ເຂົາຕັດຢູ່ນີ້. ອາດຈະຕັດບໍ່ກ້ຽງປານໃດເນາະ ເຂົາຕັດຢູ່ ແຕ່ວ່າເຂົາກໍບໍ່ໄດ້ເລັມຈົນກ້ຽງອີ່ຫຼີອີ່ຫຼໍດອກ. ອັນນີ້ກໍເຂົາຖາງແບບພໍມັນລົງຊື່ໆເນາະ ບໍ່ໄດ້ຖາງແບບໃຫ້ມັນກ້ຽງອີ່ຫຼີອີ່ຫຼໍ. ມີແຕ່ເອົາລົດມາດຸດອອກເທົ່ານັ້ນແຫຼະ ໃຫ້ມັນກ້ຽງ. ເປັນໄດ ເມື່ອຍບໍ່ນ້ອງລິນ? ຫຶ? ເຫື່ອອອກເລີຍ. ປ່ຽນອີ່ແມ່ຖາງແດ່ນ້ອງລິນ ໄດ້ບໍ່? ຢ້ານຖາງບໍ່ເປັນຊັ້ນນະນ້ອງລິນນະ. ເຈົ້າຊິຖາງບໍ່ແມ່? ຢ່າເລີຍ ໃຫ້ແມ່ຖາງກໍໄດ້. ເອົ້າ ຕອນນີ້ທາງແມ່ຢາກຖາງເນາະ ວ່າຊິໃຫ້ນ້ອງລິນເພິ່ນປ່ຽນແມ່. ຕອນແລງແລ້ວກໍໄດ້ໄປຫາຕັດຟືນຄືເກົ່າເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍແມ່ເພິ່ນມາຖາງປ່າຊ່ອຍ ແລ້ວກໍເພິ່ນມາເອົາຂອງກິນນຳແດ່ເນາະ ພໍ່ແມ່ພີ່ນ້ອງ. ເພິ່ນບໍ່ມີແນວກິນ. ກົກອີ່ຫຍັງຊະນະ ໃບໃຫຍ່ໆນະ ບໍ່ ເດ້ ຄືໃບໝາກໝີ່ນີ້ ເດ້ ກົກ ຄ້າຍໆກັນນະ. ແມ່ນ ໃສ່ໃບຫຍ້າ. ໃບກົກໄມ້. ເຮົາອັນນັ້ນກໍໄດ້ຄືດິນ ແຊບຢູ່ໃນ. ເພິ່ນເປີດເພງເນາະ ພໍ່ແມ່ພີ່ນ້ອງ. ມີກົກໄມ້ ແມ່ນ ແມ່ນບໍ່ ດອກໄມ້ເນາະ. ກົກດອກໄມ້ກໍຢ່າແຫຼະ ເກີດຢູ່ໃນແຄມຮົ້ວພຸ້ນ ວ່າກັນແລ້ວເນາະ. ຄັນວ່າເກີດຢູ່ໄກຮົ້ວກໍພໍຈົ່ງໄວ້ຢູ່. ເຈົ້າກໍດຶງອັນຜ້ານັ້ນອອກກ່ອນກວ່າ ມັນກໍພັນບໍ່ໄດ້ແລ້ວເນາະ. ແດດຮ້ອນແລ້ວແມ່ ເຂົ້າຮົ່ມກ່ອນເປັນຫຍັງນີ້. ຊິແລ້ວແລ້ວກໍ ອີຫຍັງແຫຼະ? ອ້າວ ເພິ່ນເປີດເພງ ພໍ່ແມ່ພີ່ນ້ອງ. ດຽວທາງລຸງທົງກໍຊິເວົ້າແບບບໍ່ໃຫ້ໄດ້ຍິນສຽງເພງປານໃດເນາະ ພໍ່ແມ່ພີ່ນ້ອງເນາະ. ດຽວຊິຕັດກໍມັນຍາກເນາະ ພໍ່ແມ່ພີ່ນ້ອງ. ເພງເພິ່ນເປີດຕະຫຼອດເລີຍ ເປີດຍາວເລີຍ. ເອົາ ກໍຖືວ່າໜ້ອຍດຽວໜຶ່ງເນາະ ພໍ່ແມ່ພີ່ນ້ອງ. ເຂົາຖາງໃຫ້ຫຼາຍເຕີບແລ້ວ ເຂົາຖາງໃຫ້ແປນເຕີບແລ້ວເນາະ. ດິນຕອນນີ້ເພິ່ນບໍ່ຮູ້ວ່າເພິ່ນຊິມາເຮັດເຮືອນໃສ່ມື້ໃດເນາະ. ຄືວ່າເຫັນປີແລ້ວນີ້ກໍເຫັນຖາງຢູ່ ປີນີ້ກໍຈ້າງໃຫ້ຄົນຖາງເນາະ. ບໍ່ຮູ້ວ່າເພິ່ນຊິມາສ້າງເຮືອນມື້ໃດ. ຖ້າເພິ່ນມາສ້າງເຮືອນນີ້ກໍສະບາຍເນາະ ເພາະວ່າເພິ່ນກໍອະນາໄມທາງເພິ່ນ ທາງນ້ອງທົງກໍອະນາໄມທາງນ້ອງທົງ ມັນຈັ່ງແປນຂຶ້ນແດ່ເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ເພິ່ນມີແຕ່ມາຖາງໃຫ້ມັນແປນໄວ້ຊື່ໆ. ຖ້າວ່າປະໄວ້ດົນດຽວ ອັນກົກໄມ້ນີ້ໃຫຍ່ ແລ້ວກໍມັນຖາງຍາກເນາະ ແລ້ວກໍຕັດໄມ້ຍາກອີກ. ເພິ່ນກໍເລີຍມາແປງໄວ້ກ່ອນເນາະ ພໍ່ແມ່ພີ່ນ້ອງ. ໂດຍ ເອົາ ດຽວທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ກໍຂອບຄຸນຂອບຄຸນເນາະ ທາງ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ ພໍ່ແມ່ພີ່ນ້ອງ. ໂດຍທາງນ້ອງທົງກໍເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນເນາະ. ທາງນ້ອງທົງກໍຊິຂໍລາໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ.